ພິທີຮັບເຍົາວະຊົນ ແລະ ອະນຸຊົນທັນວາ ປະຈຳປີ 2025 ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 28 ພະຈິກ 2025 ຢູ່ທີ່ອະນຸສາວະລີທ່ານ ສີສົມພອນ ລໍວັນໄຊ ເທດສະບານແຂວງ. ເປັນກຽດເຂົ້າຮ່ວມພິທີໂດຍສະຫາຍ ວັນເລີນ ປຸຍໄມນີ ກຳມະການຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ສະຫາຍ ລົມເຢັນ ສີສຸວົງ ເລຂາຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ, ມີຄະນະບໍລິຫານງານຊາວໜຸ່ມແຂວງ, ການນຳຂັ້ນແຂວງ, ການນຳເມືອງປາກຊັນ, ຄູອາຈານ, ຜູ້ປົກຄອງ ແລະ ນ້ອງນັກຮຽນ, ເຍົາວະຊົນ, ອະນຸຊົນ ຈາກໂຮງຮຽນພາຍໃນເທດສະບານເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີໄດ້ເຂົ້າວາງກະຕ່າດອກໄມ້ ຈຸດທູບບູຊາຢູ່ອະນຸສາວະລີທ່ານ ສີສົມພອນ ລໍວັນໄຊ ເພື່ອສະແດງຄວາມເຄົາລົບບູຊາ ຮູ້ບຸນຄຸນຢ່າງລົ້ນເຫຼືອຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງທ່ານ ທີ່ມີຕໍ່ພາລະກິດປະຕິວັດ, ຮັບໃຊ້ຊາດ, ຮັບໃຊ້ປະຊາຊົນລາວ, ບັນດາເຜົ່າກໍຄືຊາວແຂວງບໍລິຄຳໄຊ. ທ່ານ ສີສົມພອນ ລໍວັນໄຊ ແມ່ນໜຶ່ງໃນບັນດາກົມການເມືອງຮຸ່ນທຳອິດ, ເຊິ່ງເປັນລູກຮັກຫຼານແພງອັນປະເສີດ ຊາວແຂວງບໍລິຄຳໄຊ. ທ່ານເກີດເມື່ອວັນທີ 7 ກໍລະກົດ 1916 ທີ່ບ້ານສົບການ ເມືອງຄຳເກີດ ແຂວງຄຳມ່ວນ, ປັດຈຸບັນແມ່ນບ້ານໂພນງາມ ເມືອງໄຊຈຳພອນ ແຂວງບໍລິຄຳໄຊ. ການອະນຸມັດຮັບເອົາມະຫາຊົນຜູ້ກ້າວໜ້າເຂົ້າເປັນສະມາຊິກເຍົາວະຊົນ ອະນຸຊົນທັນວາ ແມ່ນອີງຕາມກົດໝາຍຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ວ່າດ້ວຍຄະນະຊາວໜຸ່ມປະຊາຊົນປະຕິວັດລາວ ຕໍ່ກັບການນຳພາກອງເຍົາວະຊົນ ອະນຸຊົນທັນວາ. ຄະນະບໍລິຫານງານຊາວໜຸ່ມແຂວງຕົກລົງເຫັນດີຮັບເອົາມະຫາຊົນຜູ້ກ້າວໜ້າເຂົ້າໃນອົງການຈັດຕັ້ງເຍົາວະຊົນ ອະນຸຊົນທັນວາ ປີ 2025 ລວມທັງໝົດ 990 ນ້ອງ, ຍິງ 434 ນ້ອງ. ໃນນັ້ນເປັນເຍົາວະຊົນ 512 ນ້ອງ, ຍິງ 223 ນ້ອງ, ອະນຸຊົນທັນວາ ຈຳນວນ 478 ລ້ານ, ຍິງ 211 ລ້ານ. ຕະຫຼອດໄລຍະແຫ່ງການຕໍ່ສູ້ກູ້ຊາດ ຍາດເອົາເອກະລາດມາສູ່ປວງຊົນລາວທັງຊາດ ໄດ້ມີການປະກອບສ່ວນຢ່າງແຂງແຮງຂອງນ້ອງນ້ອຍເຍົາວະຊົນທັນວາ ຈາກເປັນກຳລັງສືບທອດ ກາຍເປັນກຳລັງຫຼັກແຫຼ່ງຂອງການປະຕິວັດ, ນັບແຕ່ພັກປະຊາຊົນປະຕິວັດລາວໄດ້ສ້າງຕັ້ງຂຶ້ນໃນວັນທີ 22 ມີນາ 1955, ພັກໄດ້ສ້າງຕັ້ງຄະນະຊາວໜຸ່ມຂຶ້ນໃນວັນທີ 14 ເມສາ 1955. ພິເສດກໍໄດ້ຊີ້ນຳໃຫ້ມີການສ້າງຕັ້ງການຈັດຕັ້ງເຍົາວະຊົນທັນວາ ແລະ ໄດ້ມອບໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ ເປັນຜູ້ນຳພາເຍົາວະຊົນ ອະນຸຊົນທັນວາໂດຍກົງ. ເນື້ອໃນຄຳສອນຫົກຮັກສາມສັ່ງຂອງທ່ານຜູ້ນຳ, ຫົກຮັກປະກອບມີ ຮັກທ່ານຜູ້ນຳ, ຮັກປະເທດຊາດ, ຮັກການຮຽນ, ຮັກການອອກແຮງງານ, ຮັກຄວາມສະອາດ, ຮັກຄວາມສາມັກຄີ ແລະ ສາມຊັງມີຄື ຊັງຄວາມເປິເປື້ອນ, ຊັງຄວາມກຽດຄ້ານ ແລະ ຊັງສັດຕູຂອງຊາດ.